ໂຄ້ງຫົວສອງສູດສອງໄຊເນາະ ກໍຄືສອງສູດສອງໄຊແນວໃດ ນີ້ ຕົວນີ້ຈະເປັນສິ້ນຕໍ່ຕີນສອງດຸເນາະ ຕົວນີ້ເປັນສິ້ນຕໍ່ຕີນດຸດຽວ ແລ້ວກໍບາດນີ້ສອງໄຊກໍຄືຕົວນີ້ຈະເປັນແອວ 29 30 ຕົວນີ້ແອວທີ 27 ເນາະ. ວິທີໂຄ້ງຫົວມັນຈະບໍ່ຄືກັນເດີທຸກຄົນເດີ ແຕ່ວ່າເລື່ອງຂອງສູດສິ້ນເນາະ ຈະເປັນສູດໃດກໍຢ່າ ແຕ່ວ່າວິທີໂຄ້ງຫົວນະ ຖ້າວ່າຄົນໃຫຍ່ຄົນຕຸ້ຍ ເຮົາກໍຈະເອົາລົງຄືກັນ ສ່ຳກັນເນາະ ແຕ່ຖ້າເປັນຄົນຈ່ອຍນີ້ ເຮົາກໍຈະເອົາລົງສຳລັບຄົນຈ່ອຍເນາະ ສຳລັບໄຊຄົນຈ່ອຍ. ແຕ່ຖ້າວ່າເວົ້າເລື່ອງຂອງສິ້ນ ບໍ່ວ່າຈະເປັນສິ້ນສອງດຸ ສິ້ນຕໍ່ຕີນລົງດຽວ ສິ້ນຫຍັງກໍແລ້ວແຕ່ເນາະ ເວລາເຮົາໂຄ້ງຫົວ ເຮົາຈະໂຄ້ງຄືກັນເນາະ ໂຄ້ງຄືກັນຕາມໄຊເນາະ ຕາມໄຊ ເຮົາບໍ່ໄດ້ລະບຸວ່າ ສິ້ນແບບນັ້ນຕ້ອງໂຄ້ງແບບນັ້ນບໍ່ເນາະ. ຖ້າວ່າໄຊໃຫຍ່ກໍຄືເອົາລົງຫຼາຍ ໄຊຈ່ອຍກໍເອົາລົງໜ້ອຍເນາະ. ມື້ນີ້ກໍຈະມາໂຄ້ງຫົວໃຫ້ເບິ່ງ ໂດຍໃຊ້ຄູ່ມືເຫຼັ້ມນີ້ເນາະ. ຕົວນີ້ໄລຟ໌ໄປແລ້ວຢູ່ຢູທູບ ແລ້ວກໍຢູ່ເຟສບຸກເນາະ ແລ້ວກໍຈະມາໂຄ້ງຫົວໃຫ້ເບິ່ງ ຈະມີແອວ 29 30 ແລ້ວກໍແອວ 27 ເນາະ ວ່າເຮັດແບບໃດ. ນີ້ໃນປຶ້ມເນາະ ກໍຈະມີບອກໃຫ້ທຸກຄົນວິທີການຊອກຄວາມກວ້າງແມ່ນຫຍັງລຽບຮ້ອຍແລ້ວເນາະ ໂອເຄແລ້ວ. ໃນປຶ້ມນີ້ມີບອກໃຫ້ວ່າແອວ 27 ເນາະ 27 28 ໂຄ້ງຫົວ 2.6 ຫາ 3 ນິ້ວ ອັນນີ້ກໍແລ້ວແຕ່ໄຊເດີທຸກຄົນເດີ. ແອວ 29 ຫາ 31 ເນາະ 3 ຫາ 3.4 ເນາະ ສຳລັບວິທີການໂຄ້ງຫົວ. ນີ້ເຮົາກໍຈະມາເບິ່ງ ຈະມາໂຄ້ງເລີຍຈ້າ. ເຮົາຈະເອົາໄຊນ້ອຍກ່ອນເນາະ ເອົາໄຊນ້ອຍກ່ອນກໍໄດ້. ນີ້ກ່ອນເຮົາຈະໂຄ້ງຫົວ ກໍຄືເຮົາຈະຈັດຕົວນີ້ອອກໃຫ້ມັນພຽງຂ້າງກ່ອນເນາະ ພຽງລູກຂ້າງກ່ອນ ຈັດທັງສອງຂ້າງເລີຍເນາະ ໃຫ້ມັນພຽງລູກຂ້າງເລີຍ. ແລ້ວກໍເຮົາຈະເອົາທັງຕີນນີ້ມັນພຽງໆກັນແບບຊີ້ເນາະ ດຶງລົງໃຫ້ມັນພຽງກັນແບບນີ້ ດຶງລົງມັນພຽງກັນ ແລ້ວເຮົາກໍແປງດີໆແບບຊີ້ເນາະ. ກະດຸໃຫ້ມັນຂຶ້ນຫຼັງເດີ ກະດຸໃຫ້ມັນຂຶ້ນຫຼັງຈັກໜ່ອຍເນາະ ກະດຸໃຫ້ຂຶ້ນຫຼັງຈັກໜ່ອຍທຸກຄົນ. ອັນນີ້ແມ່ໜູເຮັດໃຫ້ມັນແອວມັນນ້ອຍກະຕາມກວ່າໄຊແດ່ເນາະ ມັນຈະໄກສ່ຳນີ້ກໍໄດ້ເນາະ ບໍ່ເປັນຫຍັງ ເພາະວ່າເວລາເຮົາໄປເຂົ້າຫົວແລ້ວມັນຈະຫຍັບມາປະມານນີ້. ແຕ່ຖ້າວ່າຜູ້ໃດທີ່ເຮັດແອວອັນຕາມສູດແລ້ວ ໂດຍທີ່ບໍ່ແມ່ນແອວນ້ອຍເນາະ ແຕ່ວ່າຕາມສູດຕາມທີ່ເຮົານັ້ນແລ້ວ ເວລາໄປເຂົ້າຫົວມັນຈະກວ້າງໂພດເດີ ອັນນີ້ເດີ. ແລ້ວວິທີແກ້ໄຂຄືໃຫ້ຫຍິບເກັດຕົວນີ້ເຂົ້າຈັກໜ່ອຍເນາະ ຂ້າງລະຈັກໜ່ອຍກໍໄດ້. ຖ້າວ່າມັນເປັນແບບນີ້ແລ້ວ ເວລາເຮົາໄປເຂົ້າຫົວມັນຈະຍ້າຍໄປແນວນີ້ເນາະ ຍ້າຍໄປແບບຊີ້ເນາະ ຍ້າຍຫຍັບອອກຈາກຕົວນີ້ ເພາະວ່າເຮົາຈະໃຫ້ມັນຫຼຸດຈາກຕົວນີ້ປະມານ 6 ຂີດ ຫຼືວ່ານິ້ວໜຶ່ງເນາະ. ຖ້າວ່າໄຊຈ່ອຍ ອັນນີ້ແອວ 27 ສະໂພກ 38 ເນາະ ໜູຈະເອົາແອວນີ້ນ້ອຍກວ່າຕາມ ນ້ອຍກວ່າສູດຈັກໜ່ອຍ ແຕ່ເວລາເຮົາໄປເຂົ້າຫົວເຂົ້າຫຍັງແລ້ວ ເຮົາຈະເອົາທໍ່ເກົ່າເດ້. ນີ້ຕາມປຶ້ມເນາະ ຕາມປຶ້ມເລີຍ ເຮົາເອົາລົງເທົ່າໃດ ເຮົາກໍຈະແທກຈາກຕົວນີ້ລົງໄປເລີຍທຸກຄົນ. ນີ້ເດ້ ຕົວນີ້ລົງຈາກນີ້ເນາະ ເຄິ່ງນິ້ວ ຂ້າງນີ້ກໍເຄິ່ງນິ້ວເດີ ຖ້າວ່າເປັນຂ້າງໃຫຍ່ ຂ້າງເກັດທ້າຍນີ້. ແຕ່ວ່າຕົວໃບພັບນີ້ຈະຢູ່ທີ່ ແລ້ວແຕ່ເນາະ ແລ້ວແຕ່ເຮົາຈະເອົາ ເພາະວ່າຕົວນີ້ມັນຈະຂຶ້ນກັບໄຊແຕ່ລະສິ້ນ ແຕ່ລະສູດ ແຕ່ລະ